ສະບາຍດີເດີພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ ພໍ້ກັນກັບຊ່ອງບ່າວໄນຄືເກົ່າເນາະ. ມື້ນີ້ບັນຍາກາດຢູ່ນາ ຄືນນີ້ເຮົາພາກັນມານອນຢູ່ນີ້ເນາະທຸກຄົນ. ລອງຫອບອັນເສື່ອຫອບຜ້າຫົ່ມມານອນຢູ່ບ້ານໃໝ່ເນາະ. ນອນຫຼັບດີຢູ່ພີ່ນ້ອງ ແຕ່ເສຍດາຍແຕ່ຢາກຮ້ອນແດ່ ມັນຢາກເອົ້າເນາະ ເພາະວ່າເຮົາບໍ່ໄດ້ເປີດປະຕູໂຕນີ້ເນາະພີ່ນ້ອງ ປະຕູໜ້າ ບ້ານນີ້ພາກັນອະນາໄມ ອະນາໄມອັນເສດຂີ້ເຫຍື້ອອີ່ຫຍັງເດ້ທຸກຄົນ ແລ້ວກະທາສີອັນເພີ່ມເນາະ. ທີ່ມາໄດ້ວ່າອັນຢາແນວມັນຕິດເນາະ ດຽວຊິພາໄປເບິ່ງ. ແຕ່ວ່າແຖວນີ້ເບື້ອງຫ້ອງນ້ຳນີ້ເຢັນພີ່ນ້ອງ ເວລາອັນຍາມເຊົ້າຈັ່ງຊີ້ເຢັນດີຂະໜາດ. ໂອ້ ແມງຂະໜູນ ນີ້ພີ່ນ້ອງເອີຍ ຢາແນວເຮົາ ຮອຍເກີບ ຮອຍອັນນີ້ ແຕ່ວ່າໂຕມັນບໍ່ອອກນີ້ຄືໂຕນີ້ເນາະທຸກຄົນ. ນີ້ ຢາແນວເປັນຂາບ ເປັນຂາບໂຕນີ້ ມັນບໍ່ອອກ ພີ່ນ້ອງເອີຍ. ມີ FC ແນະນຳວ່າເອົາຟອຍໝໍ້ມາຂັດເນາະ ບ່າວນ້ອຍກໍເອົາມາຂັດເດ້ ພີ່ນ້ອງເອີຍ. ນີ້ ກໍບໍ່ອອກຄືເກົ່າ ອອກຢູ່ ແຕ່ວ່າມັນອອກບໍ່ແຫ້ງເນາະທຸກຄົນ. ນີ້ ຄືວ່າຖ້າມັນແຫ້ງບໍ່ ເປື້ອນອີ່ຫຼີ ລ້າງອອກຍາກທຸກຄົນ. ແຕ່ວ່ານີ້ມັນຮອຍຕີນຄົນ ຕິດດີຂະໜາດ ຜືນໂຕນີ້ ໂອ້ ຜືນກໍຜືນສີຂາວ. ຍັງຊິລ້າງໃໝ່ອີກພີ່ນ້ອງ. ດຽວມື້ນີ້ຊິພາພີ່ນ້ອງໄປເບິ່ງອັນນັ້ນ ເຂົາເຈົ້າມາເຮັດຮົ້ວເນາະ. ດຽວຊິໄປເບິ່ງດິນນຳ ໄປເບິ່ງຫຼັກແດນເນາະ. ດຽວຊິເບິ່ງວ່າເຂົາເຈົ້າຊິເຮັດຮົ້ວຈັ່ງໃດ. ດິນຂ້າງໆນີ້ເດ້ພີ່ນ້ອງ. ມາພີ່ນ້ອງ ມື້ນີ້ດິນອັນເຂົາເຈົ້າຂ້າງໆ ເຂົາເຈົ້າມາເຮັດຮົ້ວເນາະ ເລີ່ມຊິມາເຮັດຮົ້ວແລ້ວທຸກຄົນ. ດຽວວັນນັ້ນຊິໄປເບິ່ງເນາະ ເບິ່ງນຳເພິ່ນກ່ອນ. ຢ້ານວ່າເຂົາເຈົ້າບໍ່ເຫັນຫຼັກອັນເຂດຫຼັກຫຍັງນີ້ແຫຼະທຸກຄົນ. ບັນຍາກາດ 9 ໂມງທຸກຄົນ 9 ໂມງເຊົ້າ ແດດຫຼາຍອີ່ຫຼີ ຝົນກໍບໍ່ຕົກຈັກເທື່ອ. ຝົນບໍ່ຕົກຫຼາຍມື້ແລ້ວພີ່ນ້ອງເອີຍ. ຊິພາພີ່ນ້ອງໄປເບິ່ງກ່ອນ. ໂອ້ ແດດເອົ້າອີ່ຫຼີພີ່ນ້ອງເອີຍ. ປາດ ໜໍ່ໄມ້ເຮົາເປັນດີຂະໜາດພີ່ນ້ອງ. ໂອ້ ຂຶ້ນໄປເທົ່າໃດນໍ ປາດໂທ້ ໜໍ່ໄມ້ລ້ຽງນ້ອງ ກໍນີ້ພຸ້ນ ເກີດຫຼາຍອີ່ຫຼີ. ໂອ້ ຈັກຊິວ່າຈັກໜໍ່ພີ່ນ້ອງເອີຍ. ຊ່ຳຊິແກງ ຊິແກງນີ້ນະ. ໂອ້ ເຂົາເຈົ້າເອົາລົດມາຫຼຸດເລີຍເນາະທຸກຄົນ. ນີ້ ເຫັນເຂດແດນຢູ່ເດ. ໂອ້ ນີ້ເດ້ເຂດແດນທຸກຄົນ. ອັນນີ້ດັກແດນບໍ່ນ້ອຍເດີທຸກຄົນ. ເພິ່ນເອົາອັນແທັກເຕີ ດິນເຂົາເຈົ້າຂ້າງໆນະທຸກຄົນ. ຂ້າງໆເຂົາເຈົ້າຊື້ດິນນາໄວ້ຄືກັນ. ຫຼັກເຂດຢູ່ນີ້ໄປໃສເດບາດນີ້? ບໍ່ໄດ້ຍັງພຽກເນາະ. ວ້າວ ເຂົາຈະໃສ່ເຄື່ອງຂຸດເລີຍພີ່ນ້ອງ. ພໍດີແລ້ວພີ່ນ້ອງເອີຍ ເພິ່ນມາເຮັດຮົ້ວ ເຮົາກໍຊິບໍ່ໄດ້ເຮັດຮົ້ວແລ້ວບາດນີ້. ມັນຈະມີຮົ້ວມີຫຍັງໂລດເນາະ. ໂອ້ ເພິ່ນກໍໃສ່ອັນນີ້ຄືກັນ ໃສ່ຫຼັກ ເດັງເຊືອກເດັງຫຍັງຄືກັນເນາະ. ນີ້ແຫຼະ ດັກແດນ. ດັກແດນໂຕມັນຫັກພີ່ນ້ອງ. ດຽວໄປຖາມເພິ່ນກ່ອນທຸກຄົນ ເພິ່ນໄດ້ເຄື່ອງຂຸດມາແຕ່ໃສ. ບ່າວນ້ອຍກໍຢາກໄດ້ຄືກັນ ຢາກເຮັດຮົ້ວ ເລື່ອງກໍວ່າມັນຂຸດງ່າຍຂຸດຍາກສ່ຳໃດ. ໂດຍ ໂດຍ ແມ່ນ ແມ່ນ ແມ່ນ. ແມ່ນ. ເພາະວ່າເຫັນຕາມຫຼັກ ແຕ່ວ່າ ແມ່ນ ແມ່ນ ແມ່ນ. ໄປຖາມຢູ່ວ່າມີຫຼັກປູນຈັກຫຼັກ ແຕ່ນີ້ລົງໄປ ເຫັນແຕ່ ໂດຍ ຍ່າງເລາະເບິ່ງ ເຫັນແຕ່ຫຼັກນີ້ກັບຫຼັກນັ້ນ ສອງຫຼັກ. ເອົາໃສ່ແຕ່ສອງຫຼັກແຫຼະ ຂ້ອຍຢ້ານເຂົາເຈົ້າຖົມແລ້ວ ຫຼັກໂຕນີ້ມັນມີກັນ ແຕ່ວ່າເລັງຊື່ໃສ່ໂຕນັ້ນກໍໄດ້. ໂດຍ ໂດຍ. ກໍບໍ່ເຫັນ ເລາະເບິ່ງບໍ່ເຫັນ. ແມ່ນໆ. ວ່າຊິໃຫ້ບັກນັ້ນດຸດແລ້ວ ວ່າຊິໃຫ້ມັນຍ່າງໄປຫາຢູ່ ວ່າຍັງໃຫ້ເບິ່ງວ່າ ແຕ່ກ່ອນກໍມີອີກຫຼັກໜຶ່ງບໍ່ ຍ່າງຕອນເຈົ້າຂອງເພິ່ນພາເລາະນະ. ແມ່ນໆ. ເຈົ້າຂອງດິນເພິ່ນພາເລາະ ມັນນີ້ຍ່າງໄກ ຂ້ອຍຢ້ານອັນດິນມັນຖົມມາຈັກ ແຕ່ກໍເລັງໄປຫັ້ນກໍໄດ້. ແມ່ນໆ. ຂຸດຍາກເນາະ ຂະໜາດໃສ່ເຄື່ອງບໍ່ເຂົ້າເນາະ. ມັນເປັນຫີນແຂງ ແຂງອີ່ຫຼີຢູ່ນີ້. ກໍອ່ານວ່າ ຄັນວ່າຝົນຕົກຍັງ ແມ່ນໆ. ຊື້ເທົ່າໃດເຄື່ອງອັນນີ້? ຂ້ອຍກໍຍັງຢາກເຮັດຫຼັກຮົ້ວຢູ່ ແຕ່ວ່າ 2 ລ້ານປາຍເນາະ. ພໍໄດ້ຂຸດນີ້ທຸກຄົນເອີຍ ເພິ່ນກໍຊິມາເຮັດຫຼັກຮົ້ວລະ. ດີແລ້ວບາດນີ້ ຂ້າງນີ້ເຮົາຈັກຊິບໍ່ໄດ້ເຮັດຊີ້ຫວາ. ແມ່ນແຫຼະ ແຕ່ວ່າຕະກີ້ ໂອ້ຍ ເຫັນເພິ່ນເຮັດຮົ້ວນີ້ ນັ້ນແຫຼະ ມາເຫັນເພິ່ນເຮັດທາງຕິ ໄປເພິ່ນທຽວ ລົງ ຕະກີ້ວ່າ ຕະກີ້ ຮົ້ວລົງຂ້າງນັ້ນ ກໍເຮັດຂ້າງນັ້ນເດ້ບາດນີ້ ເຮັດນັ້ນຂ້າງນີ້ແລ້ວວ່າ ແມ່ນແຫຼະ ບໍ່ໄດ້ເຮັດຫົນທາງ ກໍເລີຍເຮັດຮົ້ວສອດໄວ້ເຂົາ. ໂອ້ ບາດນີ້ເພິ່ນກວດເຮັດທາງ ກໍເລີຍ ໂອ້ຍ ງົວແທ້ວ່າ ກາຍນີ້ງົວແທ້ ງົວວ່າ ງົວ ມັນລົງເຂົ້ານາເນາະ. ກໍໄດ້ເຂົາເຈົ້າປ່ອຍເລີຍງົວແທ້ ເຂົາປ່ອຍເລີຍ ເຂົາບອກອັນນີ້ເນາະ. ນ້ອງດູນີ້ເດ້ ມີແຕ່ນ້ອງດູເບິດເນາະ. ມີແຕ່ງົວນ້ອງດູປ່ອຍ. ຂ້ອຍເອົາປ່ອຍຫາ ມັນບໍ່ໄດ້ໄລ່ ມີເຊືອກໄຟຟ້າແດ່ ມັນກໍໄຄງົວບ່ອນ ຂ້ອຍຕິ ຍາມຄົນມານີ້ມັນແລ່ນເຂົ້າປ່ານີ້ ແລ້ວຄົນເມືອມັນອອກມາກິນ. ນີ້ກໍກິນຄືກັນ ແຕ່ວ່າມັນ ເຂົາຕ້ອງໄດ້ເຮັດຮົ້ວແຫຼະເນາະ. ແຕ່ວ່າປີນີ້ເຂົາເຮັດສາເນາະ ເຮັດຮົ້ວເນາະ ເຂົາເຮັດເບິດແລ້ວວ່າແຖວນັ້ນ. ບາງທີມັນກໍມາພຸ້ນ ລົງໄປຮອດແຈນາຫັ້ນສຸດແລ້ວຕົວນະ ຍັງແຕ່ຂອງໄອ້ອັນນັ້ນຫັ້ນ ໜູຫັ້ນ ເຂົາເຮັດ. ເອີ ທຸກຄົນ ດຽວຊິເບິ່ງຫຼັກແດນຕົວນີ້ກ່ອນ ມັນຊິເຫັນຢູ່. ເພິ່ນກະຂຸດຕາມຫຼັກຫັ້ນແຫຼະທຸກຄົນ ຕາມເຂດແດນທີ່ ຕົວນີ້ຕົວມັນຫັກ. ກະເລັ່ງວຽກໃສ່ຄັກແນ່ຫັ້ນແຫຼະ. ຕົວນີ້ມັນຊິງອກເຂົ້າມາອີກຈັກໜ້ອຍເນາະ ພີ່ນ້ອງເອີຍ ຄັນເລັ່ງພຽກມາ. ແຕ່ວ່າເຈົ້າຂອງດິນເພິ່ນນີ້ ອູ້ ເພິ່ນມີລົດແທັກເຕີຫຼາຍຄັນເດ້ພີ່ນ້ອງ ເພິ່ນຊື້ນາໄວ້ຫຼາຍເນາະ. ນີ້ ຢູ່ຂ້າງອັນນີ້ແຕ່ລະພີ່ນ້ອງເອີຍ ແຕ່ວ່າຄືບໍ່ເຫັນ ດັກແລນເຮົາ ປົກກະຕິແລ້ວມັນຢູ່ແຖວນີ້. ຖ້າບໍ່ເຫັນກໍເລັງຊື່ຕົວນີ້ເລີຍກໍໄດ້ ຊື່ຫຼັກເຂດຕົວນີ້. ໃຊ່ແຫຼະ ພີ້ ອັນນີ້ແຫຼະທຸກຄົນ ເລັງຊື່ນີ້ກໍໄດ້ເນາະ. ດິນເຮົາກໍປະມານນີ້ເນາະພີ່ນ້ອງ ຊິຊື່ໄປພຸ້ນ ໄປບ່ອນດັກເຂົາເຈົ້າອັນສຽບໃບຫັ້ນແຫຼະພີ່ນ້ອງ. ເພິ່ນກໍມາເລີ່ມເຮັດຮົ້ວ ຄັນເພິ່ນເຮັດຮົ້ວເຮົາກໍຊິເຮັດຄືກັນຫັ້ນແຫຼະພີ່ນ້ອງ. ນີ້ນາເພິ່ນ ເຂົາເຈົ້າເອົາອັນລົດແທັກເຕີມາໄຖເລີຍ ມື້ດຽວແລ້ວ. ເຂົາຈະເອົາລົດມາດຸດນີ້ ນາຂ້າງກັນນີ້ແຫຼະພີ່ນ້ອງເອີຍ. ແຕ່ວ່ານາເພິ່ນບໍ່ມີຄົນເຝົ້າເນາະ. ນາແຕ່ນີ້ ນາໄອ້ດອນຍັງວ່າ ມີຄົນເຝົ້າທຸກມື້ ຢູ່ນາທຸກມື້ນະ. ນາຂ້າງກັນກະ ເພິ່ນບໍ່ໄດ້ຢູ່ນາພີ່ນ້ອງເອີຍ ນານໆທີເພິ່ນມາ ມາເຮັດນາໄວ້ແລ້ວກະເມືອ. ໂອ້ ຂະໜາດເຄື່ອງເຈາະເລີຍພີ່ນ້ອງ ຍັງຍາກ. ຄັນດິນຊາຍນີ້ຄືຢູ່ ດິນແຖວເທິງມັນເປັນດິນຫີນແຮ່ນະ. ເອະ ມື້ນີ້ວ່າຊິເທພື້ນໜ້າບ້ານເດີພີ່ນ້ອງເອີຍ. ວານນີ້ຫັ້ນແຂກມາເນາະ ເຂົາເຈົ້າມາກິນລ້ຽງສັງສັນກັນ ເດີ ບໍ່ໄດ້ເຮັດ ມີແຕ່ອະນາໄມ ອະນາໄມຫ້ອງ ແລ້ວກໍທາສີ. ເຊົ້ານີ້ເຮົາຊິພາກັນເທພື້ນ. ເຮົາຊິອ້ອມຮົ້ວໄຟຟ້າຄືກັນແຫຼະພີ່ນ້ອງ. ບັດນີ້ຄິດວ່ານີ້ ໃສ່ລວດໄປພຸ້ນ ໄປຕໍ່ກັນກັບຮົ້ວລາວ. ຄັນໄອ້ດອນເພິ່ນເຮັດນີ້ ແລ້ວກໍເປີດເລີຍກໍໄດ້ທຸກຄົນ. ເຂົາເຈົ້າມາເຮັດຮົ້ວຂ້າງໆນີ້ກະ ເຮົາກໍບໍ່ໄດ້ເຮັດເດີພີ່ນ້ອງເອີຍ. ໄຄແນ່ແຫຼະ ທີແລກກໍຄິດວ່າຊິເຮັດຢູ່ຫັ້ນແຫຼະ ຖ້າຍັງບໍ່ທັນມີງົບ. ຖ້າເຈົ້າຂອງເພິ່ນ ມາເຮັດເພິ່ນກະແທກໃສ່ຕາມຫຼັກແດນເລີຍທຸກຄົນ ໃສ່ເຊືອກ. ເພິ່ນກະເລັງເຊືອກໃສ່ ຮຽບຮ້ອຍ. ເອົ້າ ພີ່ນ້ອງ ມື້ນີ້ກຽມຊິເທໜ້າບ້ານ ເທໜ້າບ້ານກ່ອນເນາະມື້ນີ້. ນີ້ ເທອອກມາ 2 ແມັດ ຕົວໜ້າບ້ານເນາະ ທາງຂ້າງປະມານ 50 ເຊັນກໍພໍຕິ ຕົວນີ້ ພໍໄດ້ອັນຍ່າງ ແຕ່ວ່າທາງນີ້ກໍຊິເທປະມານແມັດໜຶ່ງທາງຂ້າງເນາະ ຂ້າງບົນ. ດຽວເອົາໄວ້ສ່ຳນີ້ເດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ. ເຮົາຊິເທໜ້າບ້ານ. ບາຍບາຍ.